ບ່າວລີຜ່ານມາແວບໆ ເຫັນໃຜມາເຮືອນບ່າວຕຽງ ເບິ່ງຄືສາວແຕ໋ວບໍ່ ສາວແຕ໋ວອີ່ຫຼີ ພີ່ນ້ອງເອີຍ ສາວແຕ໋ວກັບໃຜ ມາກັບໃຜ ດຽວ ເພິ່ນມາກັບໃຜ ມາຫຍັງລະບາດນີ້ ສາວແຕ໋ວກັບພັນລະຍາບໍ່? ເອົາລະ ລືມໄມລະ ໃສລະ ຮະ ໄປໃສລະຕູ້ ຕູ້ເອີຍ ໃສ ສະບາຍດີ ມາແນວໃດນະ? ເອົາຂາຍຢາສູບກ່ອນ ຈັກລາຄາຢູ່ບໍ່ເດ້ ມາແນວໃດນະ? ສະບາຍດີຫາມ ຮູ້ຈັກກັນລູກ ມາກັບໃຜ? ຮູ້ຈັກກັນ ຈະມາກັບໃຜ? ມາສອງຄົນນີ້ບໍ່? ສາມ ໃສອີກຜູ້ໜຶ່ງຢູ່ໃສ? ພໍ່ຕູ້ເພິ່ນພາຫຼານເພິ່ນໄປເລາະເບິ່ງ ພາຫຼານ ຫຼານພໍ່ຕູ້ ຫຼານພໍ່ຕູ້ ເອີຍ ພີ່ນ້ອງເອີຍ ມາຮອດແຕ່ດົນເລີຍ ມາແຕ່ເຊົ້າ ເອົາເລີຍ ບ່າວລີຜ່ານມາແບບໆ ເອົາມາແນວໃດ ນຶກວ່າຜູ້ໃດ ພາຫຼານເພິ່ນໄປເບິ່ງກົກກາເຟ ສຽບໄປສຽບມາ ຫຼານພໍ່ຕູ້ ເອົາໄປມາຫຼານກັນເອງບາດນີ້ ປີບ ເຮັງບອກໄປເລີຍບາດນີ້ ໃສ່ມານັ່ງກ່ອນ ມານັ່ງພີ້ກ່ອນ ໃສ່ໄປຫ້ອງເພິ່ນມາ ຫ້ອງມາດູ ໄປເບິ່ງກົກກາເຟ ແວະ ຂ້ອຍແວະໄປຫາຢູ່ມື້ວານນີ້ ແວະໄປຫາແລ້ວໂທບໍ່ຕິດ ກໍເລີຍຢ່າ ກໍເລີຍໄປ ພີ່ນ້ອງ ກໍເລີຍໄປວຽກ ວ່າຊິແວະໄປຢາມຫັ້ນແຫຼະ ຄືເຫັນວ່າມີຜູ້ບອກຜູ້ບ່າວມາຢູ່ນຳ ມາແນວໃດນະ ວ່າຊິແວະໄປທັກທາຍຫັ້ນແຫຼະ ພັດໄປແລ້ວພັດບໍ່ເຫັນໃຜຊ້ຳ ນີ້ໄມ້ນີ້ ກິນອັນນັ້ນແຫຼະຕິ ເພິ່ນເອົາຫຍັງໃຫ້ກິນບໍ່ລະຕິ? ກິນນ້ຳສົ້ມ ນ້ຳແລ້ວກໍຫົວເສືອ ບໍ່ໄດ້ພໍ້ບໍ່ຕຽງຊ້ຳບໍ່? ເພິ່ນພໍ້ຢູ່ ເພິ່ນໄປອັນມຸກແລ້ວ ອໍ ເພິ່ນຫາກໍອອກໄປ ໂອເຄ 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 ພໍ້ບໍ່ຕຽງຢູ່ເນາະ ໂດຍ ໂດຍ ເພາະມື້ນີ້ທາງບ່າວຕຽງເພິ່ນໄປພາຕູ້ແມ່ໄປຟອກໄຕ ພີ່ນ້ອງ ກໍຄືຮູ້ກັນຫັ້ນແຫຼະ ວ່າປ່ຽນເປັນເວນບ່າວຕຽງໄປນະ ບ່າວຕຽງເປັນຄົນພາໄປ ແຊນ ເອົາລະ ໄປຫ້ອງພໍ່ຕູ້ໃຫ້ແດ່ ບອກໃຫ້ລາວພາມາພີ້ ພາຜູ້ບ່າວເພິ່ນມາພີ້ແດ່ ໄປເບິ່ງຫຍັງຢູ່ສວນ? ເພິ່ນພາຫຼານເພິ່ນໄປເບິ່ງກົກກາເຟ ເອົາໄປມາເປັນຫຼານກັນບາດນີ້ບໍ່? ເວົ້າດີ ຫຼານພໍ່ຕູ້ ປີບ ເຮັງອອກພໍດີເລີຍ ຖາມພໍ່ຕູ້ ມາ ຊິຄຸຍນຳລາວກ່ອນ ເອົາໄປວ່າເປັນຫຼານກັນບາດນີ້ຕິ ບໍ່ ດຽວຂ້ອຍຖາມແດ່ ຂໍໂທດເດີ ໂດຍ ເຈົ້າມາຫຍັງອັນນີ້ ມາຮ້ານບ່າວຕຽງ ມາຫຼິ້ນບໍ່ ຫຼືມາແບບໃດ? ມາຫຼິ້ນ ຊິວ່າຊິມາແວ່ປ້າບຸນແດ່ ຍັງບໍ່ທັນຮອດ ຍັງບໍ່ທັນຮອດລຸ່ມພຸ້ນ ຍັງ ໂອເຄ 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 ກ່ອນ ກໍເລີຍມາແວ່ຫຼິ້ນຢູ່ນີ້ກ່ອນ ໂດຍ ບໍ່ໄດ້ຜ່ານມາເຫັນແວບໆ ເອົ້າ ນຶກວ່າຜູ້ໃດຊັ້ນດອກ ໄປນອນຢູ່ພຸ້ນພຸ້ນແຫຼະ ແລ້ວກະມາພີ້ ມາແຕ່ເຊົ້າແດ່ ຢາກມາແຕ່ມື້ບຸນຫັ້ນ ມັນແດດຫຼາຍ ສະຫຼຸບອັນນີ້ລະບໍ່ ມາຢູ່ນຳກັນລະບໍ່ ເຈົ້າແນວໃດ ຫຼືວ່າແບບໃດ? ຍັງ ຍັງແນວໃດ ຈົນໄປນຳກັນນີ້ ຄິດວ່າຍັງຢູ່. ໂອ້ຍ ປາກແຂງດີສະແຕວນີ້ ຍັງເປັນຜູ້ບ່າວກັນຢູ່ແມ່ນບໍ່? ເປັນຜູ້ບ່າວຜູ້ສາວກັນຊື່ ໂດຍ ຍັງໃຫ້ເພິ່ນໄປຫາເງິນຢູ່ ໄປໂອ້ລົມນຳພໍ່ແມ່ເພິ່ນວ່າ ໄປຫາເງິນກ່ອນ ພາເອົາໄປໃສ່ເອົາ. ໄປຫາແມ່ເພິ່ນແລ້ວວານນີ້. ພີ່ນ້ອງເອີຍ ຫາເງິນກ່ອນ. ເອົາແລ້ວບໍ່ມີເງິນໃຊ້ແລ້ວມັນຊິຍາກ. ກໍແມ່ນຄວາມເຈົ້າຢູ່. ບໍ່ມີເງິນໃຊ້ຍາກແທ້. ຍັງຕັ້ງໂຕບໍ່ທັນເລີຍ ພໍດີກໍເບິ່ງກ່ອນ ຕັ້ງສະຕິກ່ອນ. ມາເຫັນເພິ່ນແວບໆ ເອົາ ນຶກວ່າຜູ້ໃດ. ກໍເຫັນທີມງານກຳລັງໄລ່ເຂົ້າໄປຢູ່ມື້ວານນີ້ກໍໄດ້. ໂດຍ. ຄືກະທຶກນຶກນອງຢູ່ວ່າ ມີຜູ້ບ່າວມາລົມມາໂອ້ນຳລາວວ່າ ແຕ່ບ່າວລີບໍ່ທັນໄດ້ເຫັນຈັກເທື່ອ ໜ້າຕາເພິ່ນເປັນແນວໃດ. ມາພັດວ່າເປັນ ອັນນີ້ພໍ່ເຖົ້າພໍ່ຕູ້ເຮົາຕິ ເປັນຫຼານຕິ. ໂດຍ. ເນາະ ເປັນຫຼານແບບໃດ ມາເບິ່ງດູ ມາເວົ້ານຳກັນເບິ່ງດູ. ເດ້ ປະຕູ ນີ້ ໄດ້ຫຼານແລ້ວບໍ່? ຢູ່ໆກໍໄດ້ຫຼານບໍ່? ໂອ້ ມາແມ່ນລູກເສິກ. ສະບາຍດີພີ່ ແມ່ນາງພີ່ ບ່າວ. ລູກບຸກເສິກ ລູກສາວເຊນເດ້. ຮະ? ລູກສາວເຊນດຸມມັນເດ້ ເສິກມັນເດ້. ຄົນໃດວະ? ປະຕູມາພີ້ກໍໄດ້ ປະຕູມານັ່ງນຳເຮົາແດ່ໜ້ອຍໜຶ່ງ. ກຳລັງວ່າ ລົດໝໍນີ້ທີ່ເອົາໄປຕົວະ. ກຳລັງວ່າຊິໄປນີ້ໜ້ອຍໜຶ່ງແຫຼະ. ມາແລ້ວເຫັນແລ້ວມາແວ່ເພິ່ນກ່ອນວ່າ ເອົ້າ ເຫັນແວບໆ ນຶກວ່າໃຜ. ຄືເສຍຫົວລົດຄືໝໍນີ້ຕົວະ. ພາກັນມາຫຼິ້ນບໍ່? ໂດຍ ມາຫຼິ້ນ. ຄົນບ້ານເຮົາບໍ່ ໄປມາ? ຄົນບ້ານເຮົາ ລູກສາວເຊນ ລູກຫຼານສາວເຊນ ລູກບຸກເສິກ ລູກຂອງລູກສາວເຊນຕະກີ້ນີ້. ໂອເຄ ໂອເຄ ເຊນຕຸ້ຍ ເຊນດຸມຕະກີ້ນີ້. ຫຼານສາວເຊນເດ້. ເປັນລູກຂອງລູກສາວເຊນ ລູກເສິກ ເປັນຫຼານລາວບັດນີ້. ເປັນຫຼານລາວ. ເປັນຫ້ອງດຽວກັນ. ຈັກແລ້ວ ເຮົາ ໄປນຳເຖົ້າທອງທັນນີ້ໄດ໋. ເຮົາກໍຍັງບໍ່ໄດ້ໄປຄຸຍ ມັນຍັງຫາກະເຫັນລາວດຽວນີ້ແຫຼະ ເຫັນແຕ່ທີມງານໄປຢາມ. ບໍ່ ກໍຊິຈັກ ກໍຊິກິນ ມີຢູ່ຫຼານໄປຢູ່ບ້ານດົງງຽວຜູ້ໜຶ່ງຕົວະ. ເສິກ ເຮົາກໍລູກລາວນະ ອ້າວ ເພິ່ນນີ້ຢາກໄປທາງຍ່າ. ເບິ່ງຍ່າຜູ້ລາວຕາຍແລ້ວ. ເມຍສາວເຊນນະ. ເຈົ້າພັດໄປໃຫຍ່ຢູ່ພຸ້ນບໍ່ນ້ອງ? ເອົ້າ ໄປໄດ້ຢູ່ພຸ້ນແລ້ວ. ເອົາ ໄປເກີດຢູ່ພຸ້ນເລີຍເນາະ. ເກີດຢູ່ພຸ້ນເລີຍ. ເກີດຢູ່ດົງ ພໍ່ມັນນະເກີດຢູ່ພີ້. ເຖິງນະ ເກີດຢູ່ພີ້. ໂອເຄ ໂອເຄ ໂອເຄ. ພໍ່ມັນເກີດຢູ່ພີ້ ແລະ ອັນນີ້ໄປເກີດຢູ່ພຸ້ນແລ້ວ ຂອງມັນໄປແຕ່ນ້ອຍຫົວ. ມານີ້ແຫຼະ ບໍ່ ມານີ້ແຫຼະ ມື້ຄືນນີ້ພາກັນນອນໃສ? ດົງງຽວ. ນອນດົງງຽວພຸ້ນ. ໂດຍ. ນອນຢູ່ເຮືອນປູ່ເຮືອນຍ່າພຸ້ນ. ຍັງບໍ່ທັນໄຫວ້ທັນຂໍຊ້ຳ. ໄປນອນເຮືອນຍ່າເລີຍ ທຳມະດາເຈົ້າ. ອີເລິກ. ສະຫຼຸບແລ້ວຊິມານີ້ກັນຄັ້ງນີ້ ຄຸຍກັນຄັ້ງນີ້ບໍ່? ກໍຄຸຍແຫຼະເນາະ ອັນ ເຈົ້າຈົນໄປຮອດ ອັນພໍ່ແມ່ເຈົ້າກໍຍັງແລ້ວຫວາເນາະ? ຍັງ ຍັງຢູ່ເບິດແລ້ວຫວາ? ຍັງ. ແຕ່ວ່າເພິ່ນກໍຮັບຮູ້ໄປແລ້ວ ແຄ່ວ່າຍັງບໍ່ໄດ້ສູ່ບໍ່ໄດ້ຂໍກັນຊື່ໆ. ໂດຍ. ຂໍໃຫ້ໄປຫາເງິນກ່ອນ. ຕ້ອງໄດ້ນັດມື້ນັດວັນອີກເດ້ນີ້ເນາະ. ມື້ສູ່ຂໍມັນກໍຕ້ອງມາຮອດພີ້ອີກເດ້ ເອົາໄປມາເບິ່ງຊົງນີ້. ເອົ້າເນາະ ວ່າພີ່ນ້ອງກັນ. ລອງແລ້ວເຂົາຂີ້ຕ້ອງຂີ້ແດງນີ້ ເຂົາຕະລ້ວນຕະລ້ຽນນີ້ ແມ່ນເບິດແຫຼະ. ຫັ້ນເດ ພີ່ນ້ອງເອີຍ. ແມ່ນເບິດແລ້ວ. ໂດຍ ໂດຍ. ກີ້ແຫ່ງຊັ້ນຈຳເຂົາແຫຼະນະ. ອັນ ເຂົາຕະລ້ວນແຫ່ງຊັ້ນຈຳແຫຼະ. ຊື່ຫຍັງເຈົ້ານະ? ຊື່ຄຳມາ. ມາ ຄຳມາ. ຄຳມາບໍ່? ຊື່ຄຳມາ ມາກໍໄດ້. ທ້າວມາບໍ່? ໂດຍ. ກໍເຫັນຢູ່ເຟສເຈົ້າແມ່ນບໍ່? ໂດຍ. ນີ້ເຈົ້າເປັນໝູ່ອ້າຍຢູ່. ໂດຍ. ຈັກປີແຫຼະ? ອາຍຸ 20 ປີ. ຫາກະ 20 ປີໜຶ່ງ. ໂດຍ. ເຈົ້າຈັກປີ? 32 ປີ. ໂອ້ ໄດ້ຜູ້ບ່າວນ້ອຍ ພິລຶກ. ຜູ້ນີ້ສ່ຳກັບພໍ່ຕຽງເດ້. ເພິ່ນເວົ້າກັນຢູ່ວ່າເພິ່ນອາຍຸສ່ຳກັນ ສ່ຳກັນ ແຊວກັນ. ໄປເຫັນກັນຢູ່ໃສນີ້? ພົບມັກຮັກກັນຢູ່ໃສນີ້ເຈົ້າ? ກໍໃນເຟສໃນລາຍຫັ້ນແຫຼະ. ກໍໃນເຟສໃນລາຍ. ກ່ອນ ອັນເຈົ້າເຫັນນຳຄລິບຊຸມຂ້ອຍບໍ່? ເຫັນ. ແຕ່ວ່າແຕ່ກ່ອນຊຸມຂ້ອຍບໍ່ໄດ້ໄປ ເຈົ້າກໍບໍ່ໄດ້ຈັກແມ່ນບໍ່? ຫາກະເຫັນຊ່ວງຂ້ອຍໄປຖ່າຍຄລິບລາວນີ້ລະຫວາ? ໂດຍ. ເຈົ້າສົ່ງຫາລາວ ຫຼືລາວສົ່ງຫາເຈົ້າ? ລາວລະສົ່ງຫາ. ເຈົ້າກໍຈັກບໍ່ວ່າຄົນບ້ານໃດ ສາວແຕວ? ໂອ້ ພິລຶກ. ແມ່ນຫຍັງເປັນແຮງຈູງໃຈໃຫ້ເຈົ້າຢາກສົ່ງຫາລາວ? ໂທລະສັບກໍມີຢູ່ນະ. ບໍ່ ມັນຕ້ອງມີເລື່ອນ ຜູ້ບ່າວມັນກໍຫຼາຍຄົນເນາະ ເລື່ອນປັກໆໆໆໆໄປ. ມັນຕ້ອງຖືກໃຈບໍ່? ກົດຫົວຫັ້ນແຫຼະ. ຖືກໃຈຜູ້ນີ້ແຫຼະສົ່ງໄປ. ໂອ້ຍເນາະ. ຊ່ວງເຈົ້າເລີກກັບບ່າວພອນບໍ່? ເລີກເຫິງແລ້ວ. ເລີກດົນເຕີບ. ແຕ່ວ່າຊ່ວງນັ້ນເຈົ້າກໍຈັກຢູ່ວ່າລາວ ຜູ້ບ່າວນີ້ມາຫາລາວ? ຮູ້ຈັກເບິດ. ຮູ້ຈັກເບິດ. ຄືວ່າລະ ແມ່ນຫຍັງເຮົາກໍຖ່າຍຄລິບເບິດເນາະ. ຈັກເບິດ ຄືວ່າແຫຼະ ການເຄື່ອນໄຫວຂອງສາວແຕວ. ຮູ້ເບິດ. ຮູ້ເບິດ. ເຈົ້ານັ້ນເປັນຜູ້ບ່າວບໍ່? ໂດຍ. ບໍ່ໄດ້ເຄີຍມີລູກມີເມຍເນາະ? ໂດຍ ບໍ່ເຄີຍ. ເຄີຍບາດນີ້ແຫຼະລາວ. ເມື່ອຍເດ້. ກະຮູ້ຢູ່ເນາະ ຮູ້ ບັດຊິວ່າບໍ່ຮູ້ມັນເວົ້າບໍ່ໄດ້ ຮູ້ເບິດຢູ່ພີ່ນ້ອງເອີຍ. ມັກລາວໝ່ອງໃດ? ມັກຫັ້ນແຫຼະ. ບໍ່ ສ່ວນຫຼາຍມັນແບບວ່າຂ້ອຍໄປມາຫຼາຍທີ່ ເຂົາເຈົ້າແບບມີລູກເດັກລູກນ້ອຍແລ້ວເຂົາບໍ່ຄ່ອຍມັກຫັ້ນນະ. ອັນນີ້ຕ່າງຖາມ ຕ່າງເວົ້າຫຍອກກັນ. ໂດຍ. ບາດນີ້ພັດອາຍຸແຖມອາຍຸນ້ອຍກວ່າອີກເນາະ ອາຍຸນ້ອຍເປັນລູກຕິດອີກບາດນີ້. ໃສ່ດິງໃສ່ແນນມັນລະວະ. ດຶງໃສ່ກັນ. ສະເໜ່ ໄປມາໝໍນີ້ຊິເຖົ້າກວ່າເດ້ນີ້ ຊ່ອງເຖົ້າກວ່າສະແຕວເພິ່ນເດ້ນີ້. ສະເໜ່ແຮງເດ້ສະແຕວນີ້. ນີ້ນະ ກໍຢາກຮູ້ນະວ່າມັກໝ່ອງໃດ ລູກນ້ອຍກໍມີ ແຖມເປັນແມ່ຮ້າງອີກ ອາຍຸກໍຫຼາຍກວ່າອີກຫັ້ນນະ. ນີ້ເນາະ ຜູ້ງາມຫັ້ນແຫຼະເນາະ. ລາວງາມຫັ້ນແຫຼະ. ນີ້ເນາະ ໄດ້ພໍ້ບໍ່ຕຽງບັດຊອງລະຕິ? ມື້ວານນີ້ເພິ່ນວ່າຊິໄປຫາຢູ່ບ້ານ ຄ່ຳກ່ອນ ເພິ່ນບໍ່ໄດ້ໄປ ໄປບໍ່ທັນຊ້ຳ. ອັນນ່າ ອັນໄດ້ລົມກັນຄ່າວໆແລ້ວບໍ່ ຄ່າດອກຄ່າດອງຫຍັງເຈົ້າ? ຍັງຢູ່. ຕ້ອງມາລົມກັນໃໝ່ອີກ ມື້ຂໍອີກເທື່ອໜຶ່ງເນາະ. ໄດ້ດອກ ມັນບໍ່ໃກ້ບໍ່ໄກປານໃດ. ດົງໝາກແງວ. ດົງໝາກແງວ ທາງນີ້ດົງໝາກຢາງ. ດົງຄືກັນບາດນີ້. ດົງແງວ ດົງໝາກຢາງ. ເຈົ້າມີເຮືອນຢູ່ແລ້ວບໍ່ເນາະ? ມີແລ້ວ. ເອົ້າ ມີແລ້ວ. ບໍ່ ຄວາມໝາຍວ່າເຮືອນເອງຫັ້ນນະ. ບໍ່ມີແລ້ວ ຢູ່ ບໍ່ມີດອກ. ຢູ່ນຳຄອບຄົວ ຢູ່ນຳພໍ່ເນາະ. ໂດຍ ຢູ່ນຳພໍ່ ຢູ່ນຳແມ່ຢູ່. ຜູ້ຫຼ້າບໍ່ເຈົ້າ ຫຼືວ່າຜູ້ກົກ? ຜູ້ທີສອງ. ຈັກຄົນ ຈັກຄົນພີ່ນ້ອງເຈົ້າ? ຫ້າຄົນ. ໂອ້ ສອງ ສາມ ສີ່ ສະແດງມີນ້ອງສາມຄົນນີ້. ໂດຍ. ມີຄອບຄົວແລ້ວບໍ່? ກະຫາອັນອ້າຍເຈົ້າ ອ້າຍຫຼືເອື້ອຍ? ອ້າຍ. ອ້າຍເຈົ້າ ເພິ່ນມີເມຍແລ້ວພຸ້ນນະ? ຍັງບໍ່ມີ ຍັງບໍ່ມີຈັກຄົນ. ກໍຕ້ອງໄດ້ມາຢູ່ນຳເຈົ້າແທ້ເນາະ ສະແຕວເນາະ ຄັນສົມມຸດວ່າໄດ້ເອົາກັນອີ່ຫຼີກໍຫັ້ນນະ ເພາະວ່າລາວກໍມີເຮືອນແລ້ວເດ້ທາງນີ້. ທຳມະດາ ຊິໄປປະເຮືອນລາວປະ. ໝໍນີ້ກໍຍັງນ້ອຍໆໜຶ່ງ ຊິຢູ່ນຳໃຜນີ້ ໝໍສີໄຊນີ້ກະ ຄືໄດ້ຍິນບໍ່ຕຽງເວົ້າຫຍອກຢູ່ບໍ່ ຄ່າວໆຢູ່ ຄືວ່າຄ່າດອງ 5 ລ້ານບໍ່? ລາວເວົ້ານຳເຈົ້າບໍ່ ເບິ່ງຄລິບລາວຄືນນີ້ແຫຼະ ເຫັນເບິ່ງຄລິບ ແມ່ນຄືນນີ້ແຫຼະ ເບິ່ງຄລິບລາວຢູ່ ມື້ລາວໄປພໍ້ເຈົ້າແລກໆນະ ເອົາຂະດອງ 5 ລ້ານພໍ. ເປັນຫຍັງ ກະແນມຮັກ ຮັກແພງກັນດອກ ກະ ເປັນຫຍັງ ຢ່າມັນດອກ ເງິນທອງບໍ່ເອົາກະໄດ້ ຊ່າງມັນ ແຕ່ວ່າທາງພຸ້ນແຫຼະເນາະ ຜູ້ເຖົ້າຕານາຍເພິ່ນພຸ້ນແຫຼະ ເພິ່ນຕ້ອງໃຫ້ມີ ໜ້ອຍໜຶ່ງກະເອົາ ຕ້ອງມີຫັ້ນແຫຼະ. ໂດຍ ນັ່ງ ເຂົ້ານ້ຳນະບໍ່ ມີອັນນັ້ນໄດ້ກິນນະບໍ່? ກິນແລ້ວ ໄອ້ໂອ້ ເຂົາໃບ ຍັງບໍ່ໄດ້ມາ ລົງສົງພະໄປແລ້ວມື້ນີ້ ມັນອັນນັ້ນຊ້ຳ ໄປເຕີມແລ້ວກໍຊິມາ ເປັນມື້ອັນນັ້ນພີ່ນ້ອງ ມີລົງວັດບໍ່ມື້ນີ້? ຕອນລົງວັດແລ້ວ ລົງວັດກໍຊິລົງນຳເພິ່ນຢູ່ລຸ່ມພຸ້ນແຫຼະ ນີ້ກໍ ໂອເຄ ມາແວະຖາມໄຖ່ໜຸ່ມສາວເພິ່ນໜ້ອຍໜຶ່ງພີ່ນ້ອງເອີຍ ແລ້ວກໍຊິລົງໄປລຸ່ມພຸ້ນຄືກັນ ເບົາລີກໍໄດ້ ແຕ່ວ່າຊິອອກໄປນີ້ກ່ອນໜ້ອຍໜຶ່ງ ເຈົ້າເຮັດຫຍັງປັດຈຸບັນນີ້ ອັນ ນ້າບ່າວ? ເຮັດທາງ ເຮັດທາງ ໂດຍ ທາງລັດ 315 ເຮັດທາງ ໂດຍ ທາງເສັ້ນລົງປາກເຊນັ້ນບໍ່? ໂດຍ ເສັ້ນທາງນີ້ແຫຼະ ອໍ ແປງທາງໃໝ່ນະ ເວົ້າງ່າຍໆກໍໄດ້ ເຈົ້າຢູ່ນຳບໍລິສັດເຮັດທາງບໍ່? ໂດຍ ແລ້ວນີ້ເພິ່ນພັກສົງການອັນນີ້? ໂດຍ ເພິ່ນພັກ ໂອ້ຍ ຄຳວ່າເຮັດທາງນີ້ມັນໄປເລື້ອຍໆເດ້ນີ້ແມ່ນບໍ່? ບໍ່ໄດ້ຢູ່ກັບທີ່ເດ້ ເພາະ ໄປເລື້ອຍ ເຂົາໄລ່ເງິນໃຫ້ເດືອນໃດລະ? ເດືອນ 3 ລ້ານ ເພິ່ນເອົາໃຫ້ ເປັນ 3 ລ້ານ ໂດຍ ແໝ ເຂົາໄປຢູ່ ເຂົ້າກິນເພິ່ນລະ ໂດຍ ຫານ ໂອ້ຍ ເຮັດເຮົາກໍພໍເຮັດຢູ່ດອກ ດີກວ່າຢູ່ຊື່ດອກ ເດືອນລະ 3 ລ້ານກີບ ເອົາເງິນບ້ານເຮົາ ເງິນບ້ານເຮົາກິນເຂົ້າກິນຫຍັງນຳເພິ່ນ ສ່ຳນັ້ນກໍໂອເຄແລ້ວ ເຮົາບໍ່ເຮັດ ມັນເຮັດບໍ່ໄດ້ບາດນີ້ ແຕ່ວ່າກໍເມື່ອຍແດ່ຫັ້ນແຫຼະ ໄດ້ແລ້ວ ໄດ້ແລ້ວ ຂອບໃຈຫຼາຍໆ ກັດອັນເຫິງເຕີບແລ້ວບໍ່ ຊຸມເຈົ້າລົມກັນຮອດປີແລ້ວບໍ່? ບໍ່ທັນຮອດປີຕິ ຍັງບໍ່ຮອດ ເຈົ້າເລີກກັບບ່າວພອນກໍບໍ່ທັນຮອດປີຊ້ຳເນາະ 5-6 ເດືອນແລ້ວ ລົມກັນວັນທີ 1 ເດືອນ 11 ລະຈື່ດີ ຈົດໄວ້ເດີ ບັນທຶກໄວ້ຢູ່ ວັນທີ 1 ເດືອນ 11 ເລກຊິອອກຈາກແລງ ຂີ່ລົດເຈົ້າບໍ່ນີ້? ໂດຍ ມີລົດເວກຄັນໜຶ່ງ ແລ້ວຊິລົງເຮືອນສາວບຸນຕໍ່ ໂດຍ ໄປໃສຕໍ່ອີກບາດນີ້? ເມືອ ຫຼິ້ນສົງການກັນກ່ອນກໍໄດ້ ມື້ສົງການມື້ນີ້ໄປຫົດນ້ຳກັນກ່ອນຢູ່ລຸ່ມ ພາໄປແດ່ຊິ ຮະ? ພາໄປແດ່ ດຽວຊິພາໄປ ດຽວຊິພາໄປ ເຮືອນລຸງເຮີມລົງນັ້ນເດ້ ຢູ່ລຸ່ມ ຂ້ອຍຊິລົງພຸ້ນແຫຼະ ໂດຍ ຢູ່ລຸ່ມພຸ້ນແຫຼະ ໃກ້ແປະວັດພຸ້ນເດ້ ເຮືອນ ບໍ່ມີຫຍັງ ມີແຕ່ໂຕ ເອົາ ກໍມີແຕ່ໂຕນີ້ແລ້ວ ໄປນັ່ງຫຼິ້ນນຳກັນ ກໍຊິມີຫຍັງແຫຼະເວີຍ ຢ້ານວ່າມີເຫຼົ້າມີ ບໍ່ ມີແຕ່ ເພິ່ນຫາສູ່ກິນເອງດອກນະ ແຂກມາເຮືອນເວົ້າ ຊິໃຫ້ຖືເບຍມານຳວ່າເນາະ ຍັງຊິກິນຢູ່ຕິ ເຄີຍໄປປີໃໝ່ ຫາກໍໄປປີນີ້ປີແລກ ພາເລາະ ພາເລາະແຕ່ບໍ່ວ່າ ໄປທຳບຸນສຸນທານແຫຼະ ດີ ມື້ມັນແຫຼະ ບາບແຕ່ຜູ້ນ້ອຍແຫຼະ ແດດຊ່ຳເນາະ ມິ່ງໆໆໆໄປ ມາວານນີ້ແດດຢູ່ຕອນ ໜ້າຄ້າຍໆກັນຊ່ຳໄດ້ເນາະ ເອົາໄປມາເນາະ ເອົາ ເວົ້າອີ່ຫຼີ ລູກລາວນີ້ໄດ໋ ເບິ່ງໄປເບິ່ງມາວ່າຈະຄືກັນໄດ໋ເຮົາວ່າ ເອົາອີ່ຫຼີ ສີຜິວສີຫຍັງນະ ເອົາໄປມາ ເອົາສີໃສ່ນີ້ພີ່ນ້ອງເອີຍ ເອົາໄປມາຈະຄືກັນເດ້ ດັງກັບສົບບໍ່ ມັນເລືອກໄດ້ເນາະ ຄືຊິແມ່ນຄູ່ສາຍແນນແທ້ແຫຼະຜູ້ນີ້ ເບິ່ງຊົງນີ້ ເພາະວ່າຄືກັບພໍ່ເພິ່ນ ສົບງໍງໍ ຂ້ອຍໄປປະເດີຊະເດີ ແວະມາຖາມຂ່າວ ໂອ້ ແລະ ສີໄຊ ເອົາເງິນໄປຊື້ຂະໜົມລູກອະ ໄຊເອີຍ ໃຊ່ ແຕ່ນີ້ ເພິ່ນຂໍນ້ຳສົ້ມ. ເອີ ມາເອົາ ມາເອົາ ມາເອົານຳລຸງ. ນ້ຳສົ້ມເພິ່ນວ່າ. ເອີ ເອົາໄປຊື້ຂະໜົມກິນເດີ. ເອີ ບໍ່ດື້ດຽວນີ້ເນາະ. ໄດ້ພໍ່ໃໝ່. ເອີ ໄປເດີ ແລ້ວເຈີກັນຢູ່ລຸ່ມຫັ້ນແຫຼະເດີ. ຢູ່ດີມີແຮງ. ໂດຍ ໂດຍ ເອີ ເຈີກັນ ເຈີກັນ ພໍ່ຫຍອກເດີ. ເອີ ໂອເຄ. ໃຄຢູ່ ມັນບໍ່ດື້ປານໃດ ໂຕນີ້ກໍໄດ້. ແມ່ໄວ້ລູກ ໃຫ້ແມ່ເກັບໄວ້. ໄປ ໂອເຄ ບ່າວລີມາແວະຢ້ຽມທາງສາວແຕວກັບອັນນ້ອງເພິ່ນ ເພິ່ນມາແວະຫາວ່າຊັ້ນ. ບ່າວລີກຳລັງວ່າຊິອອກໄປນີ້ໜ້ອຍໜຶ່ງ ແລ້ວມາເຫັນແປັບໆໆຢູ່ ເອົ້າ ນຶກວ່າຜູ້ໃດມາ ແຕ່ວ່າແມ່ນຄູ່ຮັກເພິ່ນ ພີ່ນ້ອງ ມາຢາມເຮືອນບ່າວຕຽງວ່າຊັ້ນເນາະ. ເອົາລະ ຈັ່ງວ່າກັນ ຢູ່ດີມີແຮງ ເຈີກັນພີ່ນ້ອງ ບາຍບາຍ.